ບໍລິສັດດ້ານປ່າໄມ້ໃຫຍ່ອັນດັບ 2 ຂອງໂລກ ມາຮ່ວມລົງທຶນຢູ່ລາວກັບບົວລະພາ. ບໍລິສັດບົວລະພາ ເຊິ່ງເປັນຜູ້ລົງທຶນປູກຕົ້ນໄມ້ອຸດສາຫະກຳລາຍສຳຄັນຂອງລາວມາເປັນເວລາຫຼາຍປີ, ປີນີ້ໄດ້ມີຜູ້ລົງທຶນໃໝ່ຢູ່ອັນດັບ 2 ຂອງໂລກດ້ານປ່າໄມ້ມາຮ່ວມທຸລະກິດ, ເຊິ່ງພິທີຕ້ອນຮັບຜູ້ຮ່ວມທຶນໃໝ່ຈາກບໍລິສັດ New Forest ໄດ້ຈັດຂຶ້ນໃນວັນທີ 14 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ. ບໍລິສັດບົວລະພາກະສິກຳປ່າໄມ້ຈຳກັດ ໂດຍການເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີໄດ້ກ່າວວ່າ, ການພັດທະນາທາງດ້ານກະສິກຳສີຂຽວ ແມ່ນເປັນຂະແໜງທີ່ພັກ ແລະ ລັດຖະບານ ໂດຍໄດ້ເລັງໃສ່ກຳນົດແຜນຍຸດທະສາດ ແລະ ແຜນການນຳໃຊ້ທີ່ດິນແຕ່ລະປະເພດໃຫ້ສົມເຫດສົມຜົນ, ຍືນຍົງ, ປະຢັດ ແລະ ມີປະສິດທິຜົນສູງສຸດ ເພື່ອຮັບປະກັນການສະໜອງວັດຖຸດິບເຂົ້າໃນການປຸງແຕ່ງ, ສ້າງລາຍຮັບ ແລະ ຄວາມຕ້ອງການຂອງຕະຫຼາດ, ແນໃສ່ເພີ່ມຄວາມປົກຫຸ້ມຂອງປ່າໄມ້ໃນການພັດທະນາຕາມທິດສີຂຽວ ເພື່ອຄຸ້ມຄອງ, ປົກປັກຮັກສາປ່າໄມ້ ແລະ ທີ່ດິນປ່າໃຫ້ບັນລຸ 70% ຂອງເນື້ອທີ່ທົ່ວປະເທດ ຕາມແຜນແມ່ບົດຈັດສັນທີ່ດິນແຫ່ງຊາດຮອດປີ 2030. ທ່ານກ່າວວ່າ, ຜ່ານການຮັບຟັງວິໄສທັດການພັດທະນາການລົງທຶນໃນຕໍ່ໜ້າຂອງບໍລິສັດບົວລະພາຜະລິດກະສິກຳປ່າໄມ້ຈຳກັດ ໃນໂຄງການປູກໄມ້ອຸດສາຫະກຳຢູ່ເຂດປ່າຜະລິດແຫ່ງຊາດ, ສ້າງສວນປ່າໄມ້, ໂຮງງານປຸງແຕ່ງໄມ້ຄົບວົງຈອນ, ໂຮງງານຜະລິດໄມ້ອັດຈາກໄມ້ປູກ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກຢູ່ແຂວງວຽງຈັນ ແລະ ແຂວງໄຊຍະບູລີ. ເຫັນວ່າສອດຄ່ອງຕາມຍຸດທະສາດປ່າໄມ້ຮອດປີ 2035 ແລະ ວິໄສທັດຮອດປີ 2050 ຂອງ ສປປ ລາວ ໃນການສົ່ງເສີມການພັດທະນາອຸດສາຫະກຳປຸງແຕ່ງໄມ້ ແລະ ເຄື່ອງປ່າຂອງດົງຕາມທິດຫັນເປັນທັນສະໄໝ, ຍູ້ແຮງການຜະລິດພາຍໃນ, ສ້າງມູນຄ່າເພີ່ມ ແລະ ສ້າງວຽກເຮັດງານທຳ, ປັບປຸງຜະລິດຕະພັນໄມ້ ແລະ ເຄື່ອງປ່າຂອງດົງໃຫ້ມີຄຸນນະພາບສູງ, ໄດ້ມາດຖານ ເພື່ອຮັບໃຊ້ພາຍໃນ ແລະ ສົ່ງອອກ, ຕິດພັນກັບການຄຸ້ມຄອງຕ່ອງໂສ້ການສະໜອງໄມ້ ແລະ ຂະຫຍາຍການຕະຫຼາດໃຫ້ກວ້າງຂວາງ, ເຊິ່ງເຫັນໄດ້ເຖິງຄວາມເອົາໃຈໃສ່ຂອງບໍລິສັດໃນການພັດທະນາໂຄງການດັ່ງກ່າວ ແລະ ເຊື່ອໝັ້ນວ່າ ຄະນະຜູ້ລົງທຶນໃໝ່ຂອງບໍລິສັດບົວລະພາຜະລິດກະສິກຳປ່າໄມ້ຈຳກັດ ຈະເປັນຫົວຈັກໃນການຂັບເຄື່ອນໃນການພັດທະນາໂຄງການດັ່ງກ່າວ ໄດ້ຮັບຜົນສຳເລັດທີ່ດີກວ່າເກົ່າ, ເພື່ອປະກອບສ່ວນເຂົ້າໃນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນ ແລະ ຊຸກຍູ້ການພັດທະນາທາງດ້ານເສດຖະກິດສັງຄົມຂອງ ສປປ ລາວ. ໃນພິທີ, ທ່ານ ເຊມິສລໍ ເພີຊິນກີ ຜູ້ອຳນວຍການບໍລິສັດບົວລະພາກະສິກຳປ່າໄມ້ຈຳກັດ ໄດ້ກ່າວຕ້ອນຮັບຜູ້ເຂົ້າຮ່ວມພາຍໃນງານ ແລະ ໄດ້ກ່າວເຖິງພາບລວມຂອງບໍລິສັດບົວລະພາກະສິກຳປ່າໄມ້ໃນໄລຍະຜ່ານມາ ແລະ ວິໄສທັດໃນການດຳເນີນທຸລະກິດໃນຕໍ່ໜ້າ, ເພື່ອພ້ອມກັນພັດທະນາອຸດສາຫະກຳປຸງແຕ່ງໄມ້ຂອງບໍລິສັດໃຫ້ມີຄວາມກ້າວໜ້າທັນສະໄໝຕໍ່ໄປ. ທ່ານ ເຈັຟຟີ ຊີໂຕ ຜູ້ອຳນວຍການປະຈຳອາຊີ ບໍລິສັດ New Forest ກ່າວວ່າ, ບໍລິສັດ New Forest ສ້າງຕັ້ງຂຶ້ນໃນປີ 2005 ເປັນບໍລິສັດລົງທຶນດ້ານປ່າໄມ້ເອກະຊົນທີ່ໃຫຍ່ອັນດັບ 2 ຂອງໂລກ, ມີສິນຊັບພາຍໃຕ້ການຄຸ້ມຄອງ 7.2 ຕື້ໂດລາສະຫະລັດ, ມີເນື້ອທີ່ການຈັດສັນປະມານ 1.3 ລ້ານເຮັກຕາ, ມີສຳນັກງານໃຫຍ່ຕັ້ງຢູ່ຊິດນີ, ມີພະນັກງານຫຼາຍກວ່າ 125 ຄົນ ທົ່ວອົດສະຕາລີ, ນິວຊີແລນ, ສິງກະໂປ, ສະຫະລັດອາເມລິກາ ແລະ ເຄນຍາ. ບໍລິສັດ New Forest ໄດ້ມີວິໄສທັດໃນການລົງທຶນໃນການນຳໃຊ້ທີ່ດິນ ແລະ ອຸດສາຫະກຳປ່າໄມ້ ເປັນສ່ວນສຳຄັນໃນການປ່ຽນແປງໄປສູ່ອະນາຄົດທີ່ຍືນຍົງ, ສາມາດເປັນພື້ນຖານໃຫ້ແກ່ໂຄງການອະນຸລັກ, ສ້າງລາຍຮັບໂດຍການສົ່ງອອກສິນເຊື່ອກາກບອນ, ເຊິ່ງມູນຄ່າສິນເຊື່ອກາກບອນສາມາດເສີມຂະຫຍາຍໄດ້ໂດຍການຈັດຕັ້ງປະຕິບັດໂຄງການຊີວະນານາພັນ, ຟື້ນຟູ ແລະ ປົກປັກຮັກສາປ່າໄມ້. ເຊິ່ງໃນໄລຍະຜ່ານມາ, ບໍລິສັດໄດ້ດຳເນີນການຢູ່ໃນອາຊີຕາເວັນອອກສຽງໃຕ້ ແຕ່ປີ 2008 ແລະ ໄດ້ເປີດໂຕສອງສະຖາບັນແກ້ໄຂບັນຫາປ່າໄມ້ທຳມະຊາດໃນອາຊີຕາເວັນອອກສຽງໃຕ້, ເຊິ່ງເປັນຜູ້ຈັດການການລົງທຶນແກ້ໄຂບັນຫາທີ່ອີງໃສ່ການແກ້ໄຂບັນຫາປ່າໄມ້ທຳມະຊາດ. ໃນນັ້ນ, ປະເທດລາວ, ບໍລິສັດແມ່ຂອງປູກຕົ້ນໄມ້ 24,000 ເຮັກຕາ, ປະເທດໄທ, ສວນກວນເຄງ 70 ເຮັກຕາ, ປະເທດອິນໂດເນເຊຍ, ອຸດສາຫະກຳຮູເຕັນເກຕາປັງ ເນື້ອທີ່ 100,000 ເຮັກຕາ. ສະບາຍດີ, ທ່ານກຳລັງຊອກດິນຢູ່ແມ່ນບໍ່? ແນະນຳດິນຈັດສັນແບ່ງຂາຍ ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຢູ່ໃກ້ໆຕະຫຼາດດົງຄຳຊ້າງນີ້. ຍັງມີຫຼາຍຕອນໃຫ້ທ່ານໄດ້ເລືອກ ຫຼື ມາແທກຕາມຄວາມຕ້ອງການເລີຍ. ລາຄາຈັບຕ້ອງໄດ້, ສາມາດຈ່າຍສົດ ຫຼື ຜ່ອນກໍໄດ້. ດິນງາມ, ທຳເລດີ, ເຂດຊຸມຊົນ, ເສັ້ນທາງຫຼັກສ່ວນຫຼາຍເປັນຄອນກຣີດທັງໝົດ, ໄປວິທະຍາໄລດົງຄຳຊ້າງ, ຕະຫຼາດ, ຂົວມິດຕະພາບລາວໄທກໍສະດວກສະບາຍ, ເໝາະແກ່ການປຸກສ້າງທີ່ຢູ່, ຫ້ອງເຊົ່າ, ສາງເກັບສິນຄ້າ ຫຼື ຊື້ໄວ້ເກັງກຳໄລໃນອະນາຄົດຍິ່ງດີ. ໂຄງການພວກເຮົາມີທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າ, ພ້ອມຂອງແຖມດິນຈີ່ຊີມັງ, ເສົາຮົ້ວ. ທີ່ສຳຄັນໄດ້ໃບຕາດິນຂອບທອງ, ຈ່າຍກ່ອນ 30%, ເຂົ້າມາປຸກສ້າງໄດ້ເລີຍ. ສົນໃຈສອບຖາມທີ່ເບີ 020 5992 6995, 020 5504 3399. ບຸນລ້ຽງດິນຈັດສັນແບ່ງຂາຍ.